ເອົາເຂັມຂັດມາຂັດເບິ່ງດູ ຢູ່ໃສເຂັມຂັດ? ໂອ້ຍ ນັກສະແດງຂ້ອຍນີ້ກໍໄດ້ເນາະ ຄືບໍ່ມາຂັດໃຫ້ພີ່ນ້ອງເບິ່ງ? ເດ້ ບໍ່ໄດ້ຕັ້ງເຮັດເລີຍ ມັນຕ້ອງປ່ອງເອງ. ທຳມະດາຈັບເຂັມຂັດມາກໍຕ້ອງມາຂັດໃຫ້ພີ່ນ້ອງເບິ່ງ. ໂອ້ ອັນນີ້ຂັດມາແຕ່ນອກພຸ້ນແລ້ວ ນັກສະແດງຂ້ອຍບໍ່ໄດ້ເລື່ອງນະ. ເອົາຂັດ. ຂັດກໍຈະມາຂັດຢູ່ພີ້ແຫຼະ. ເອົາ ຕອນນີ້ຍັງບໍ່ທັນປ່ອງ ນີ້ປ່ອງແລ້ວ. ຂັດເຂັມຂັດອັນນີ້ ບຸນຍົງກໍບໍ່ເຂົ້າໃຈຫຼອກ ຂັດເພື່ອຫຍັງ? ອະທິບາຍໃຫ້ຟັງແດ່ເດີພີ່ນ້ອງເດີ. ປ້ອງກັນຫຍັງກ່ອນນີ້ນະ? ປ້ອງກັນຮີໄຕຫູໄຕຫາ ຮີປ່າຮີເມືອງ. ສ່ຳນີ້ ໂອເຄ. ເບິ່ງ ນີ້ອັນໃຫຍ່ຂຶ້ນສ່ຳໃດແລ້ວ ນີ້ພີ່ນ້ອງ. ຂ້າງຊ້າຍ. ໜັກຈັກໂລແລ້ວບັດນີ້? ອ້າວ ຕອນນັ້ນເທົ່າໃດເກາະ ຕອນເຮົາໄປຊັ່ງນະ? 40 ປາຍ. ຮະ? 48. ຕອນເຮົາໄປຊັ່ງນະ ວັນທີເທົ່າໃດ? 28. 28. ວັນທີ 28. ເພາະວ່າໃຫ້ໄປຂຶ້ນ 0.5. ເດືອນໜ້າຈຶ່ງໄປຊັ່ງ ວັນທີ 11 ເດືອນ 4 ຈຶ່ງໄປຊັ່ງ. ເຂົາເຈົ້ານັດນະ. ກະຂຶ້ນອີກອັນ 1 ກິໂລເນາະ. 2 ເດືອນ. ຄັນຫົວນ້ຳມັນໜ້ອຍນະ ເຂົາບໍ່ໃຫ້ກາຍ 16 ກິໂລ ຄັນມັນຂຶ້ນນະ. 16 ກິໂລ. ປິ່ນທາງນີ້ມາເດີ ປິ່ນຂ້າງຊ້າຍ ຂ້າງນັ້ນ ຂ້າງນັ້ນ. ຢູ່ບໍ່ຢູ່ກໍທ້ອງປ່ອງອອກມາ. ຢູ່ບໍ່ຢູ່ກໍກິນໝີ່ໄວໆເລີຍ ໝີ່ໄວໆແລ້ວກໍທ້ອງປ່ອງ. ຢູ່ບໍ່ຢູ່ກໍທ້ອງປ່ອງອອກມາ. ບໍ່ໄດ້ຕັ້ງເຮັດໄດ ມັນເປັນຜູ້ດຽວ. ເປັນຜູ້ດຽວອີກ. ໄປກິນຫຍັງມາລະ ເອົາບາດນີ້ ເອົາ. ກິນໝີ່ໄວໆ ໝີ່ໄວແລ້ວມັນກໍເປັນຊິຂາດ. ບໍ່ຊັ້ນມີສູດຢາດີເດີ ຜູ້ໃດ ຜູ້ໃດສົນໃຈແລ້ວກໍສາມາດຕິດຕໍ່ມາໄດ້. ຕິດຕໍ່ຫາປ້າສອນເດີ ຜູ້ໃດ ອັນນັ້ນນະ ພີ່ນ້ອງ ຈັ່ງຊີ້ເນາະ ອັນບຸນຍົງເວົ້າຢູ່ນີ້ໄດ້ສາ ອັນນ່າ ກ່ຽວກັບ ອັນນ່າ ພວກເຮົາສອງຄົນນີ້ນະເນາະ ແຕ່ງງານກັນມານີ້ໄດ້ 5 ປີເນາະ 4 ປີປາຍເນາະ 4 ປີປາຍ ແຕ່ວ່າກະຄັນຊິເວົ້າກະ 5 ປີປະມານນີ້ແຫຼະ ທີ່ພວກເຮົາໃຊ້ຊີວິດຮ່ວມກັນຫັ້ນນະ 5 ປີແລ້ວ ທຳອິດພວກເຮົາກໍບໍ່ຢາກໄດ້ເນາະ ບໍ່ພ້ອມທີ່ຈະຢາກໄດ້ລູກຫັ້ນນະ ແຕ່ວ່າຢູ່ໄປຢູ່ມາແລ້ວ ເຮົາກໍຢູ່ນຳກັນດົນຂຶ້ນເນາະ 3 ປີ 4 ປີມາແລ້ວ ປີທີ 4 ແລ້ວພວກເຮົາຢາກມີ ແມ່ນບໍ່ຊັ້ນ? ແລ້ວມັນກໍມີ. ບໍ່ ທຳອິດມັນປີທີ 4 ມາມັນບໍ່ມີ ເຮົາໄປກວດ ໄປກວດແລ້ວຜົນກວດເນາະ ພວກເຮົາໄປກວດຢູ່ໂຮງໝໍແຫ່ງໜຶ່ງ ຢູ່ໃນນະຄອນຫຼວງວຽງຈັນຫັ້ນແຫຼະ ກໍຖືວ່າເປັນໂຮງໝໍລະດັບປະເທດຫັ້ນແຫຼະພີ່ນ້ອງ ໄປກວດແລ້ວເຂົາເຈົ້າບອກວ່າ ອັນບົວສອນນີ້ນະ ບໍ່ສາມາດ ມີໂອກາດມີລູກຫັ້ນນະ ມີໜ້ອຍທີ່ສຸດວ່າຊັ້ນ ເນື່ອງຈາກຫຍັງ ລະບົບຂອງລະບົບສືບພັນຫັ້ນນະ ມັນຜິດປົກກະຕິ. ທໍ່ສົ່ງໄຂ່ຕັນ. ທໍ່ສົ່ງໄຂ່ຕັນທັງສອງເບື້ອງວ່າຊັ້ນຊະ. ທໍ່ສົ່ງໄຂ່ຕັນທັງສອງເບື້ອງ ທີນີ້ ທໍ່ສົ່ງໄຂ່ຕັນທັງສອງເບື້ອງ ເພິ່ນກໍແນະນຳເນາະ ວິທີການແກ້ໄຂຫັ້ນນະ ກໍມີສອງວິທີເທົ່ານັ້ນແຫຼະພີ່ນ້ອງ ເພາະວ່າມັນຕັນແລ້ວມັນກໍໝົດໂອກາດທີ່ຈະໄດ້ແມ່ນບໍ່ລະ? ເພາະວ່າໂດຍປົກກະຕິ ອັນ ເວົ້າເລື່ອງອັນລະບົບສືບພັນ ມັນຈະ ທຸກຢ່າງມັນຈະປົກກະຕິ ມັນຈະບໍ່ມີບັນຫາ. ທີນີ້ມັນມີບັນຫາຄືທໍ່ສົ່ງໄຂ່ຕັນທັງສອງເບື້ອງ ເຮັດໃຫ້ລະບົບສືບພັນຂອງເຮົານີ້ມັນບໍ່ໄດ້ເນາະ ຄືເວົ້າແຫຼະພີ່ນ້ອງ ເວົ້າເລື່ອງອັນນີ້ເວົ້າຕາມວິທະຍາສາດເນາະ ອັນນ້ຳເຊື້ອມັນບໍ່ສາມາດປະສົມກັບໄຂ່ໄດ້ວ່າຊັ້ນຊະເນາະ ຈຶ່ງເຮັດໃຫ້ມັນບໍ່ມີ. ແລ້ວບັດນີ້ວິທີການເພິ່ນອັນແນະນຳຄື ອັນທີໜຶ່ງແມ່ນໃຫ້ເຮົາໄປຜ່າຕັດແລ້ວແປງເນາະ ແປງທໍ່ສົ່ງໄຂ່ຫັ້ນ ອັນທີໜຶ່ງ. ອັນທີສອງມາລະແມ່ນໃຫ້ໄປເຮັດລູກຫຼອດແກ້ວຢູ່ທີ່ປະເທດໄທ. ແຕ່ວ່າທັງສອງວິທີນີ້ ວິທີທີໜຶ່ງນັ້ນ ໝໍບອກວ່າໂອກາດທີ່ຈະໄດ້ນີ້ໄດ້ໜ້ອຍເນາະ ຄັນຊິເວົ້າບຸນຍົງວ່າອ່ານເບິ່ງນີ້ບໍ່ຮອດ 50% ຊ້ຳ ເພິ່ນວ່າສ່ຽງເຈັບໂຕຟຣີ ແລ້ວກໍສ່ຽງເສຍເງິນຟຣີອີກເນາະ. ອັນນັ້ນແມ່ນວິທີທີໜຶ່ງ ແຕ່ວ່າ ອັນນີ້ຜູ້ໃດຊິເຮັດກໍເຮັດເນາະ ເລື່ອງຜ່າຕັດອັນແປງຫັ້ນນະ ແຕ່ພວກເຮົາກໍບໍ່ໄດ້ເຮັດ. ອັນນັ້ນແມ່ນວິທີໜຶ່ງ. ວິທີທີສອງ ວ່າຈະເຮັດຫຍັງຊັ້ນ ໄປເຮັດລູກຫຼອດແກ້ວຢູ່ໄທເນາະ. ໄປເຮັດລູກຫຼອດແກ້ວຢູ່ໄທ ແຕ່ວ່າການເຮັດລູກຫຼອດແກ້ວຢູ່ໄທນີ້ ມັນໃຊ້ເງິນມະຫາສານເດ້ພີ່ນ້ອງ 5-6 ແສນບາດ. ພວກເຮົາບໍ່ມີເງິນຮອດແສນ ສົມມຸດວ່າເນາະ ກໍບໍ່ສາມາດຊິເຮັດໄດ້ ແລະ ອັນນັ້ນແມ່ນສອງວິທີນີ້ ພວກເຮົານີ້ຖືວ່າໜີແລ້ວ ເອົາກໍເອົາ ບໍ່ເອົາກໍ ມີກໍເອົາ ບໍ່ມີແລ້ວກໍຢ່າແລ້ວເດີ ສອນເດີ ວ່າຊີ້ນະ ເວົ້າເນາະ. ຫຼັງຈາກນັ້ນຢູ່ໄປຢູ່ມາກໍ ຕັ້ງແຕ່ມື້ທຳອິດທີ່ພວກເຮົາຮູ້ເນາະ ພວກເຮົາກໍບໍ່ຢູ່ກໍເວົ້າກັບອັນບໍ່ສອນ ບໍ່ຢອກບໍ່ສອນນີ້ ໂອ້ ຄັນຈັ່ງຊີ້ນະເນາະ ຊິໄປຊື້ຢາລາວສູງມາກິນມັນກໍບໍ່ໄດ້ແລ້ວ ແມ່ນບໍ່ລະ? ຊື້ຢາລາວສູງມາກິນ ຊື້ຢາມີຫຍັງທີ່ເຂົາເຈົ້າວ່າມັນດີຫັ້ນນະ ມາກິນມັນກໍບໍ່ໄດ້ແລ້ວ ຈັ່ງຊີ້ນະ. ແລ້ວບໍ່ສອນກໍກຸ້ມຊື້ເນາະ ຊື້ມາກິນ. ແຕ່ວ່າຢາທີ່ເອົາມາກິນມັນກໍມີຢາປະມານສອງຢ່າງ ສາມຢ່າງ ສາມຢ່າງບໍ່ຊັ້ນ? ສອງຢ່າງ. ສອງຫຼືສາມ? ສອງຢ່າງ. ສອງຫຼືສາມຢ່າງປະມານນີ້ແຫຼະພີ່ນ້ອງ ບໍ່ຫຼາຍ. ຄັນຊັ້ນ ໃນເມື່ອບັນຫານີ້ມັນເກີດຂຶ້ນເນາະ ບັນຫາຄືທີ່ເກີດຂຶ້ນກັບບົວສອນນີ້ເນາະ ຄືພວກເຮົາໄປກວດຫັ້ນນະ ບຸນຍູບໍ່ມີບັນຫາ ແຕ່ບົວສອນມີບັນຫາ ຄືບົວສອນມີບັນຫາຄືທໍ່ສົ່ງໄຂ່ຕັນເນາະ ບັນຫານະ. ແລ້ວກໍພວກເຮົາກໍ ບຸນຍູແທ້ກໍບໍ່ຄິດແຫຼະ ແຕ່ບົວສອນໄປຊື້ຢາມາກິນ ແລ້ວກໍມີຄົນຝາກຢາມາໃຫ້ເນາະ ເປັນຢາພື້ນເມືອງພີ່ນ້ອງ ບໍ່ແມ່ນຢາຫຍັງໃດ ເປັນຢາພື້ນເມືອງ ມີສອງຊະນິດ ແຕ່ວ່າບຸນຍູກໍບໍ່ຮູ້ນຳບົວສອນດອກ ມີແຕ່ວ່າ ບັດນັ້ນລະ ພີ່ນ້ອງສາມາດຕິດຕໍ່ຫາບົວສອນໄດ້ເນາະ ຕິດຕໍ່ຫາບົວສອນທີ່ເບີ ອັນທີ່ບຸນຍູບອກນີ້ເລີຍເນາະ ບົວສອນບອກນະ. ເບີ 7697433 7 ໂທມາເລີຍ. 7697433 7 ສາມາດທັກ WhatsApp ຫາບົວສອນໄດ້ເນາະ. ແມ່ນ ແຕ່ວ່າອັນນີ້ມັນບໍ່ແມ່ນຫຍັງດອກພີ່ນ້ອງ ຕິດຕໍ່ນັ້ນໂດຍກົງເລີຍຊະ. ບາງເທື່ອກະມີບຸນ ບາງເທື່ອມັນກະມີ ບາງເທື່ອມັນກະມີເນາະ ຄືພວກເຮົານີ້ອາດຈະເປັນຄວາມໂຊກດີຫຼາຍກວ່າ. ແມ່ນ ບຸນຍູຄິດວ່າໜ້າຈະເປັນຄວາມໂຊກດີຫຼາຍກວ່າ ແຕ່ວ່າມັນກະວິທະຍາສາດເນາະ ເຂົາເຈົ້າບອກວ່າເຮົາບໍ່ມີແລ້ວວ່າຊີ້ນະ ແຕ່ວ່າຫຼັງຈາກທີ່ວ່າມັນຢູ່ໄປຢູ່ມາແລ້ວມັນມີຫັ້ນນະເນາະ ປະຈຳເດືອນບໍ່ມາຄັ້ງດຽວນີ້ມີເລີຍເນາະ. ອັນນີ້ບຸນຍູບໍ່ແມ່ນຫຍັງພີ່ນ້ອງ ມີແຕ່ວ່າບອກຂ່າວກັບພີ່ນ້ອງຫັ້ນເນາະ ຖ້າຜູ້ໃດທີ່ສົນໃຈ ຢາກໄດ້ນະ ຢາກທົດລອງ ຫຼືວ່າຢາກກິນເບິ່ງຈັ່ງຊີ້ ກະສາມາດຕິດຕໍ່ຫາບົວສອນ. ອັນນີ້ເຮົາບໍ່ແມ່ນໂຄສະນາຂາຍແຕ່ຢ່າງໃດໃດເນາະ. ເຮົາກໍຢາກບອກ ຢາກບອກ ແຕ່ວ່າອັນນີ້ມັນກໍເປັນບຸນ ຖ້າຫາກວ່າເຮົາມີຫັ້ນນະເນາະ ເຮົາມີຫັ້ນນະ ເຮົາກໍເປັນບຸນຕໍ່ກັນໃດ. ອັນນີ້ບໍ່ແມ່ນອັນນັ້ນໃດເນາະ ບົວສອນນີ້ຖາມວ່າ ຄ່າໃຊ້ຈ່າຍກໍບໍ່ໄດ້ສູງ ຄ່າໃຊ້ຈ່າຍບໍ່ສູງ. ອັນນີ້ບຸນຍູກໍບໍ່ແມ່ນໂຄສະນາຂາຍອີກ ເພາະວ່າເຮົາບໍ່ແມ່ນເປັນຄົນຜະລິດຢາເນາະ ມີແຕ່ວ່າຖ້າຜູ້ໃດທີ່ຢາກໄດ້ເນາະ ກໍສາມາດຕິດຕໍ່ຫາບົວສອນໂດຍກົງເລີຍເນາະ ທີ່ເບີທີ່ບຸນຍູບອກຫັ້ນແຫຼະ ຈົດເອົາເລີຍ 76974337 ເນາະ 76 ແອັບກໍໄດ້ WhatsApp ນະງ່າຍດີເນາະ ທັກບົວສອນໂລດ ຈະເຮັດແນວໃດ ບໍ່ມີ ບໍ່ເອົາກັນ ບໍ່ມີລູກ ຈັກປີແລ້ວ ບາງທີເຮົາຕິດຕໍ່ຫາກັນກໍເປັນການສ້າງຮັກສ້າງແພງເດ້ ແມ່ນບໍ່ຊັ້ນ? ແມ່ນໆ ເຮົາຮູ້ຈັກກັນ ບາງທີເຮົາກໍມີບຸນຕໍ່ກັນ ມີພີ່ມີນ້ອງເນາະ ມີຄວາມເຂົ້າໃຈກັນ ເອື້ອເຟື້ອເຜື່ອແຜ່ກັນແບບຊີ້ນະ. ແມ່ນ ອັນນີ້ມີຫຼາຍຄົນໃດ ມີຫຼາຍຄູ່ໃດ ທີ່ວ່າເອົາກັນແລ້ວບໍ່ມີລູກ. ໂອ້ຍ ບາງຄົນກໍຍັງຮອດ 10 ປີ. ບາງຄົນ 10 ປີບໍ່ມີລູກກໍມີເນາະ ແຕ່ທີນີ້ພວກເຮົາກໍອາດຈະເປັນຊ່ອງທາງໜຶ່ງທີ່ແບບ ອາດຈະເປັນທາງເລືອກໜຶ່ງ ມັນກໍບໍ່ໄດ້ເສຍເງິນຫຼາຍຫັ້ນນະ. ບາງຄົນໄປປິ່ນປົວ ໂອ້ຍ ບໍ່ເວົ້າເລີຍ ເລື່ອງການອັນນ່າ ເສຍເງິນເສຍຄຳ ວ່າເອົາໄປໃຊ້ຈ່າຍຢູ່ໃສ ໄປຫາໝໍກໍແລ້ວ ໝໍຕົວະກໍແລ້ວ ໄປທາງໃດກໍໄປມາແລ້ວ ແຕ່ວ່າບໍ່ມີຄວາມສາມາດທີ່ຈະອັນມີໄດ້ຫັ້ນນະ. ທີນີ້ຄັນຖ້າຜູ້ໃດໄດ້ມາເຫັນຄລິບນີ້ ກໍລອງຕິດຕໍ່ຫາບົວສອນເບິ່ງເນາະ ມັນບໍ່ຫຼາຍຢ່າງນະພີ່ນ້ອງ ມັນມີແຕ່ສອງຢ່າງເນາະ. ຄັນຖ້າບໍ່ມີ ເຮົາກໍຈຶ່ງໄປຊອກຫາທາງໃໝ່. ບົວສອນ ຄັນຊິເວົ້າແລ້ວ ພວກເຮົາໄປກວດມານີ້ເນາະ 5 ເດືອນເທົ່ານັ້ນຊັ້ນເນາະ. 5 ເດືອນເນາະ ເຮົາໄປເດືອນ 9. ແມ່ນໆ ວັນທີ 23 ເດືອນ 9 ທີ່ພວກເຮົາໄປກວດ. ແມ່ນ ວັນທີ 23 ເດືອນ 9 ທີ່ພວກເຮົາໄປສົ່ງນ້ອງບຸນຍັງ ແສນສຸລິນ ໄປເຂົ້າໂຮງຮຽນນີ້ ວັນທີ 26 ເດືອນ 9 ບຸນຍັງກໍໄດ້ເຂົ້າໂຮງຮຽນເນາະ. ແມ່ນ 23 ເດືອນ 9 ແລ້ວມາຮອດວັນທີເທົ່າໃດເກາະ ເພິ່ນບອກວ່າມີນະ ວັນທີ 28 ນະຊັ້ນ. 27 ວັນທີ 27 ເດືອນ 12 ເນາະ. ວັນທີ 27 ເດືອນ 12 ບົວສອນກໍເລີ່ມມີທ້ອງຂຶ້ນມານະ. ແຕ່ວ່າເຮົາບໍ່ຮູ້ວ່າເຮົາມີ ແຕ່ວ່າເຮົາໄປກວດອັນວັນທີ 28 ເດືອນ ວັນທີ 28 ເດືອນ 1 ເພາະເຮົາບໍ່ຮູ້ວ່າມັນມີຫຼືບໍ່ ກໍເລີຍວ່າປະຈຳເດືອນບໍ່ມາເນາະ. ເຮົາໄປກວດແລ້ວໝໍວ່າມີໄດ້ 2 ເດືອນກັບ 1 ມື້ແລ້ວວ່າຊັ້ນ. ໄດ້ 8 ອາທິດກັບ 1 ມື້. 2 ເດືອນກັບ 1 ມື້ວ່າຊັ້ນ ເພິ່ນວ່າ. ກະຖືວ່າເປັນຄວາມໂຊກດີ. ຈັ່ງຊັ້ນຜູ້ໃດທີ່ເຂົ້າມາເຫັນວິດີໂອນີ້ກະຝາກແຊເບິ່ງເນາະ ຝາກແຊຕໍ່. ບາງທີມີຄົນຢາກໄດ້ນະ ມີຄົນຢາກລອງເນາະ ວ່າ ໂອ້ ຕົວເອງໄປເຮັດຫຍັງມາຫຼາຍອັນແລ້ວ ໄປໂຮງໝໍກະແລ້ວ ໄປປຶກສາແພດກະແລ້ວ ແຕ່ບໍ່ມີ. ບາງທີກະອາການດຽວກັນເນາະ ເຊັ່ນ ອັນຫຍັງກໍຊັ້ນ ອັນທໍ່ສົ່ງໄຂ່ຕັນນີ້ນະ ອາດຈະໄປກິນ ອາດຈະດີ. ບາງຄົນກໍຂ້າງໜຶ່ງ ບາງຄົນກໍສອງເບື້ອງ. ບາງຄົນຂ້າງໜຶ່ງ ບາງຄົນສອງຂ້າງ. ແຕ່ຄືອັນຕອນເຮົາໄປຜ່າຕັດນະ ຊັ້ນເນາະ ມີອັນ ແມ່ນ ບໍ່ແມ່ນ ຕອນເຮົາໄປກວດນີ້ນະ ມີຄົນຜູ້ໜຶ່ງທີ່ແບບເຂົາເຈົ້າໄປກວດພ້ອມກັນ ແລ້ວເຫັນກັນ. ພວກເຮົາເຫຼົ່ານີ້ມາລ້າໆເນາະ ໜີມາແບບບໍ່ມີຄວາມຫວັງຫັ້ນນະ. ແລ້ວເຂົາເຈົ້າກໍຍັງມີຄວາມຫວັງວ່າເຂົາເຈົ້າໄປຜ່າແມ່ນບໍ່ຊັ້ນ? ແມ່ນ ແຕ່ກໍບໍ່ມີ. ເຈັບໂຕລະ. ແມ່ນ. ເອົາ ຈັ່ງຊັ້ນແຫຼະພີ່ນ້ອງເນາະ ຝາກອີກເທື່ອໜຶ່ງ ຄັນຜູ້ໃດທີ່ຢາກຮັກຢາກແພງ ຫຼືວ່າຢາກຕິດຕໍ່ຫາບົວສອນ ຢາກຮູ້ຈັກກັບບົວສອນ ບົວສອນກັບບຸນໂຍກໍຍິນດີເປັນທີ່ປຶກສາໃຫ້ເນາະ. ແມ່ນ ທີ່ປຶກສາ ບາງທີສິ່ງທີ່ພວກເຮົາເຮັດນີ້ມັນອາດຈະເປັນແນວເນາະ ເປັນແນວທາງໃຫ້ພີ່ນ້ອງໄດ້ມີໂອກາດ ໄດ້ມີບຸດມີລູກຫັ້ນນະ. ອັນນີ້ເປັນການບອກຂ່າວ ບອກຂ່າວເດີພີ່ນ້ອງເດີ. ບອກຂ່າວ ບອກຂ່າວກັບພີ່ກັບນ້ອງ. ກໍມີແຕ່ວ່າຜູ້ໃດທີ່ເຂົ້າມາເບິ່ງນີ້ກໍຝາກກົດໄລເນາະ ກົດໄລ ແລ້ວຄອມເມັນບອກພວກເຮົາແດ່ວ່າເບິ່ງຢູ່ໃສ ຫຼືວ່າຕິດຕາມພວກເຮົາແນວໃດ ຕິດຕາມຕະຫຼອດບໍ່ ຫຼືວ່າເບິ່ງຈົນຈົບບໍ່. ອັນນີ້ເປັນການໃຫ້ກຳລັງໃຈກັນເນາະ. ຂອບໃຈທຸກພີ່ນ້ອງທາງ YouTube ແລ້ວກໍເຟສບຸກເນາະ. ຂອບໃຈເດີພີ່ນ້ອງເດີ. ມີແຕ່ວ່າໃຫ້ພີ່ນ້ອງຕິດຕາມເບິ່ງຕໍ່ໆໄປ ພວກເຮົາກໍຊິຄ່ອຍລາຍງານໃຫ້ພີ່ນ້ອງໄດ້ຮັບຮູ້ເນາະ. ຄືບົວສອນກໍມີຊ່ອງ YouTube ຄືກັນ ແຕ່ບົວສອນບໍ່ມີການເຄື່ອນໄຫວ ແຕ່ວ່າບໍ່ໄດ້ລົງ. ບົວຍັງບອກວ່າໃຫ້ອັດຄລິບເພື່ອເປັນການບອກໃຫ້ກັບພີ່ນ້ອງວ່າ ຢາໂຕນີ້ ໂຕນີ້ທີ່ສາມາດກິນແລ້ວມີລູກຫັ້ນນະ. ແຕ່ວ່າມື້ໜ້າກ່ອນ ມື້ໃດມື້ໜຶ່ງບົວສອນນັ້ນກ່ອນ ແຕ່ວ່າຕໍ່ໄປແຮ່ງຊິບໍ່ມີເວລາແຫຼະ ເບິ່ງໄວ້. ແຕ່ແນວໃດກໍຊ່າງ ຢາກໃຫ້ບົວສອນ ບຸນໂຍນີ້ ຊ່ອງທີ່ພີ່ນ້ອງເບິ່ງຢູ່ນີ້ ໃຫ້ຕິດຕາມບຸນໂຍໄວ້ເນາະ ແລ້ວກໍອີກຊ່ອງ YouTube ມັນກໍຕິດຕາມບຸນໂຍໄວ້ ທຸກໆຊ່ອງທາງນະ ຕິດຕາມບຸນໂຍໄວ້ ແລ້ວບຸນໂຍຊິຄ່ອຍນຳສະເໜີເນາະ. ບາງຄັ້ງການນຳສະເໜີອາດຈະບໍ່ຕົງເປົ້າໝາຍ ບໍ່ຕົງຈຸດກັບພີ່ນ້ອງດອກ ເພາະວ່າເຮົາກໍເປັນຄົນແບບສາທາລະນະເນາະ ບໍ່ໄດ້ມີອັນນ່າ ຂອບເຂດຈຳກັດມີຫຍັງໃນການນຳສະເໜີ. ທີ່ຈິງບາງຢ່າງພວກເຮົາກໍມີຄວາມ ຄືບຸນໂຍເອງກໍມີຄວາມຮູ້ເນາະ ບາງຢ່າງຫັ້ນນະ. ບາງທີຖ້າຜູ້ໃດຢາກປຶກສາບໍ ຫຼືວ່າຫຍັງຕ່າງໆ ກໍສາມາດຕິດຕໍ່ຫາເບີໂທບຸນໂຍກໍໄດ້ເນາະ. ບຸນໂຍນີ້ມີເບີໂທລະແມ່ນ 56696445 56696445. ອັນນີ້ແມ່ນເປັນເບີໂທຂອງບຸນໂຍເນາະ. ຖ້າຜູ້ໃດທີ່ຢາກປຶກສາເລື່ອງອັນນັ້ນເລື່ອງນີ້ ຫຼືວ່າມີຫຍັງຕ່າງໆ ອັນຮູ້ຈັກຮັກແພງກັນ ກໍສາມາດຕິດຕໍ່ຫາບຸນໂຍຕາມນີ້ເລີຍເນາະ. ເອົາ ຂອບໃຈພີ່ນ້ອງ ຂອບໃຈທຸກຄົນເນາະ. ຂໍທຸກຄົນໂຊກດີ ມີຄວາມສຸກ ແລ້ວກໍຕິດຕາມພວກເຮົາຕະຫຼອດໄປນະ ບົວສອນເນາະ. ໂອເຄ. ເອົາ ຂອບໃຈເດີ ບາຍບາຍ. ບາຍບາຍ. ເອົາ ທ້ອງໃຫຍ່ແລ້ວເດ້ນີ້ນະ. ລູບເບິ່ງດູ ລູບທ້ອງເບິ່ງດູ. ວ້າວ ໄປກິນຫຍັງມາ? ບໍ່ທັນໄດ້ກິນເຂົ້າເລີຍ. ບາຍບາຍ. ໂອເຄ ເອົາ ຂອບໃຈເດີ ເດີ ຝາກກົດໄລກົດແຊແດ່. ບົວສອນ ບົວສອນ ເວົ້າເຂົ້າໃຈນີ້. ຝາກກົດໄລກົດແຊໃຫ້ແດ່ເດີ ເພື່ອເປັນກຳລັງໃຈ. ສົ່ງຕໍ່ໄປ ສົ່ງຕໍ່ໄປໃຫ້ກັບຜູ້ທີ່ບໍ່ມີລູກເນາະ.